ເຈົ້າ ສະບາຍດີ ສະບາຍດີຍາມເຊົ້າພີ່ນ້ອງເນາະ. ກ່ອນທີ່ຈະເດີນທາງໄປສອນນອກສະຖານທີ່ເນາະ ມື້ນີ້ເນາະ ອັນນັ້ນຈະເປັນຫ້ອງການຂອງຂ້າພະເຈົ້າ. ຊ່ວງນີ້ຖືວ່າເປັນຊ່ວງທີ່ທຳມາຫາກິນເນາະ ເກືອບຈະບໍ່ມີເວລາ ຕ່າງຄົນກໍຕ່າງດີ້ນລົນເນາະ ບໍ່ວ່າແຕ່ຂ້ອຍ ຫຼື ຄົນອື່ນໆກໍເຊັ່ນກັນເນາະ. ສະນັ້ນ ໂຕໃດທີ່ມັນບໍ່ເປັນປະໂຫຍດ ໂຕໃດທີ່ມັນບໍ່ເກີດເງິນ ກໍຄືເກືອບຈະບໍ່ໄດ້ເຮັດມັນລະ ວ່າງ່າຍໆຊະເນາະ. ໝົກໝຸ່ນຫາເງິນ ອາຍຸຫຼາຍເທົ່າໃດກໍຍິ່ງໄຂວ່ຂວາເທົ່ານັ້ນ ວ່າງ່າຍໆຊະເນາະ. ຫາສິບເກັບຊາວສາລະພັດຢ່າງ ກໍເລີຍວ່າຊິມາເວົ້າໃນເລື່ອງຂອງການຢູທູບນີ້ລະເນາະ. ແຕ່ຈິງກໍມີຫຼາກຫຼາຍຢ່າງທີ່ຢາກມານຳສະເໜີ ແຕ່ວ່າຂ້າພະເຈົ້າກໍຊິພະຍາຍາມ ຖ້າມື້ໃດທີ່ວ່າມີເວລາເນາະ ກໍຈະອັດຄລິບເປັນທາງການ ແຕ່ວ່າມັນກໍເກືອບຈະບໍ່ມີເວລາເລີຍລະເນາະ. ເອົາເວລາທີ່ເຮົາອັດຄລິບຫັ້ນໄປຫາເງິນ ວ່າງ່າຍໆຊະເນາະ ເພາະວ່າຄືມັນຕ້ອງຢູ່ດ້ວຍເງິນເນາະ ວ່າງ່າຍໆຊະທຸກໆທ່ານເນາະ ອັນນີ້ໃຫ້ເຂົ້າໃຈ. ສະນັ້ນ ບາງຄຳຖາມເນາະ ບາງຄອມເມັນ ຫຼື ບາງຄົນທີ່ສົ່ງຂໍ້ຄວາມເຂົ້າມາ ຂ້າພະເຈົ້າບໍ່ໄດ້ຕອບ ຕ້ອງຂໍອະໄພເນາະ ເພາະວ່າບາງຄົນກໍສະບາຍດີເນາະ ແລ້ວກໍແລ້ວໄປ ສະບາຍດີຢູ່ຫັ້ນລະເນາະ. ສະນັ້ນ ຖ້າທ່ານໃດທີ່ວ່າສົ່ງມາ ຫຼື ມີຄຳຖາມເນາະ ບໍ່ວ່າຈະເປັນທາງໃດກໍແລ້ວແຕ່ເນາະ ໃຫ້ຖາມໂລດ ໃຫ້ພິມປະໄວ້ ໃຫ້ບັນທຶກສຽງປະໄວ້ເນາະ. ຂ້າພະເຈົ້າຟັງປຶບ ແລ້ວຂ້າພະເຈົ້າຈຶ່ງຊິຕອບບາດດຽວເນາະ ເພາະວ່າບາງຄຳຖາມມັນເປັນຄຳຖາມຊ້ຳໆເນາະ ຜູ້ນີ້ກໍຖາມ ຜູ້ນັ້ນກໍຖາມ ແລ້ວກໍບາງທີເນາະ ຖາມຕອນແລງເນາະ ຕອນເຊົ້າພັດບໍ່ເຫັນລະ ອັນນ່າ ຂໍ້ຄວາມນັ້ນເນາະ ເພາະວ່າມັນຫຼາຍນະ ຍອມຮັບ ທຸກຄົນໃນຍຸກນີ້ຖືວ່າສົນໃຈໃນເລື່ອງຂອງອອນລາຍ ບໍ່ວ່າຈະເປັນຢູທູບ ເຟສບຸກ ຕິກຕັອກເນາະ ທັກຖາມກັນເຂົ້າມາຫຼາຍນະ. ແລະ ເປັນຫຍັງຈະເວົ້າແນວນັ້ນເນາະ ຂ້າພະເຈົ້າກໍໃຫ້ຄວາມສຳຄັນສຳລັບຄົນທີ່ຊ່ວຍຂ້າພະເຈົ້າເນາະ ວ່າງ່າຍໆຊະ ເວົ້າແລ້ວເວົ້າອີກ ຄືສຳລັບຄົນທີ່ຈ່າຍເງິນ ວ່າງ່າຍໆຊະເນາະ ຂ້ອຍກໍຕ້ອງເທກແຄ ກໍຕ້ອງດູແລ ຕ້ອງຊ່ວຍສຳລັບຄົນທີ່ຊັບພອດຂ້ອຍນີ້ລະເນາະ ເປັນຫຼັກ ບໍ່ວ່າຈະເປັນການຮຽນການສອນອອນລາຍ ເປັນທີ່ປຶກສາສ້າງຊ່ອງ ດູແລຊ່ອງ ອີ່ຫຍັງກໍວ່າກັນໄປໃນແຕ່ລະມື້ເນາະ. ອັນນີ້ຄືເລື່ອງລາວອີກອັນໜຶ່ງເນາະ ແລະ ໂຕທີ່ຢາກມາເວົ້າ ແລະ ກໍຈະມາແນະນຳບັນດານ້ອງໆເພື່ອນໆ ນັ້ນກໍຄື ຕອນນີ້ນີ້ມັນມີຫຼາຍໆຊ່ອງທີ່ໃຫ້ຂ້າພະເຈົ້ານີ້ຊ່ວຍເຫຼືອໃນການ ໜຶ່ງລະມັນບໍ່ສາມາດເປີດສ້າງລາຍໄດ້ເນາະ ເນື່ອງຈາກວ່າກ່ອນໜ້ານີ້ນີ້ໄປປ້ຳຍອດຊັບຍອດວິວເນາະ ມັນມີດອກຄົນທີ່ບໍລິການ ມັນມີດອກແຟນເພຈທີ່ແບບວ່າ ສາມາດທີ່ຈະປ້ຳຍອດຊົ່ວໂມງ ເສຍເງິນເປັນລ້ານກໍມີເນາະ ແລ້ວສຸດທ້າຍເປີດສ້າງລາຍໄດ້ບໍ່ໄດ້ເນາະ ແລະ ຍອດຊັບທີ່ປ້ຳຫັ້ນມັນກໍຫຼຸດລົງ ຫຼຸດລົງ ຫຼືບາງຊ່ອງສາມາດເປີດສ້າງລາຍໄດ້ ແຕ່ວ່າຕໍ່ໄປມັນກະນຳຈັບຖືກປິດຢູ່ດີ ຊັບສະໄຄຣບຫຼຸດລົງເປັນ 100 200 300 ຈັ່ງຊີ້. ອັນນີ້ຄືມີຫຼາຍອີ່ຫຼີເນາະ ມີຫຼາຍອີ່ຫຼີ ທີ່ໄປໃຊ້ບໍລິການຈາກທີ່ອື່ນແລ້ວມາລົງທີ່ຂ້າພະເຈົ້າໃນແຟນເພຈນີ້ ໂອ້ໂຫ ຫຼາຍນະ ກໍຄືແບບວ່າໄປໃຊ້ບໍລິການໃນການປ້ຳ ມັນຜ່ານໝົດ ແຕ່ຂັ້ນຕອນໃນການເປີດສ້າງລາຍໄດ້ມັນບໍ່ຜ່ານ ຫຼືບາງຊ່ອງຜ່ານ ແຕ່ວ່າບໍ່ພໍເທົ່າໃດເດືອນ ມັນກໍນຳມາປິດເນາະ. ສະນັ້ນ ຄືມັນບໍ່ມີດອກໂຕທີ່ຈະກະໂດດຂັ້ນວ່າ ໂອເຄ ເຮົາປ້ຳ ເຮົາເສຍເງິນເທົ່ານີ້ນີ້ ເຮົາຜ່ານແລ້ວ ເຮົາຈະຕ້ອງມີລາຍໄດ້ເນາະ. ເຫັນບາງຄົນເສຍເງິນໃນການປ້ຳຍອດຊັບຍອດວິວ ເສຍທັງເງິນ ເສຍທັງເວລາ ເສຍທຸກໆຢ່າງເນາະ. ມັນບໍ່ມີຢູທູບເບີຄົນໃດ ຫຼືຢູທູບເບີທີ່ປະສົບຜົນສຳເລັດຄົນໃດທີ່ໄດ້ເງິນ ຫຼືຜ່ານຈາກການປ້ຳຍອດຊັບຍອດວິວເນາະ. ການທີ່ເຮົາລິເລີ່ມດ້ວຍ ຝີມືເຮົາເອງເນາະ ເຮົາເລີ່ມຈາກສູນ ຖືວ່າຖ້າເຮົາຜ່ານ ຫຼື ຖ້າມັນຮອດຂັ້ນຕອນທີ່ມີລາຍໄດ້ ເຮົາກໍຈະພູມໃຈເນາະ. ປ້ຳໄປແລ້ວ ບໍ່ມີຄອນເທັນ ຫຼື ບໍ່ມີເປົ້າໝາຍທີ່ຊັດເຈນ ກໍຄືເກົ່າເນາະ ແລະ ທີ່ສຳຄັນມັນກໍບໍ່ແມ່ນວ່າມັນຖືກຕ້ອງເນາະ. ເຫັນຫຼາຍໆຊ່ອງຈົນແບບ ໂອ້ ຂ້ອຍກໍຈັກຊິວ່າແນວໃດເນາະ ຈັກຊິຕິຜູ້ໃດເນາະ ເພາະວ່າມັນມີບາງແຟນເພຈເນາະ ໂຄສະນາແນວນັ້ນແນວນີ້ ໂຄສະນາວ່າມັນສາມາດທີ່ຈະເປີດສ້າງລາຍໄດ້ນະ ມັນສາມາດທີ່ຈະເປີດສ້າງລາຍໄດ້ ຄລິບດຽວກໍເປີດລາຍໄດ້. ຂ້ອຍນີ້ ຖ້າຊ່ອງທາງໃດທີ່ມັນສາມາດທີ່ຈະເຮັດໃຫ້ຂ້ອຍມີເງິນ ແຕ່ມັນບໍ່ໄດ້ປະໂຫຍດໃຫ້ກັບຄົນອື່ນໆ ຫຼື ເໝືອນກັບວ່າຫຼອກເອົາເງິນຊື່ໆ ຂ້ອຍຈະບໍ່ໂຄສະນາ ຂ້ອຍຈະບໍ່ເອົາເງິນ ວ່າງ່າຍຊະເນາະ. ທຸກໆການສິດສອນຂອງຂ້ອຍຄືລ້ວນແລ້ວແຕ່ມັນເກີດປະໂຫຍດ ແລະ ສາມາດທີ່ຈະໄປຕໍ່ຍອດ ຂ້ອຍຈຶ່ງແນະນຳຫັ້ນນະ. ສະນັ້ນຢາກຝາກເຖິງພີ່ໆນ້ອງໆ ຫຼື ຄົນທີ່ເລີ່ມຕົ້ນໃນເລື່ອງຂອງ YouTube ເນາະ ບໍ່ຕ້ອງຖາມວ່າ ເຮັດແນວໃດໃຫ້ຄົນເບິ່ງ ເຮັດຫຼາຍປີແລ້ວບໍ່ມີຄົນເບິ່ງເນາະ. ເຮົາຕ້ອງຖາມເຮົາເອງກ່ອນວ່າ ເຮົາເຮັດຫຍັງໃຫ້ຄົນເບິ່ງເນາະ. ເຮົາເຮັດສະໝ່ຳສະເໝີບໍ່ ເຮົາເຮັດແທ້ທຳຈິງບໍ່ ປະມານນີ້ເນາະ ແລະ ເຮົາບໍ່ມີວິທີອື່ນທີ່ຈະກະໂດດຂ້າມສະເຕັບ ຫຼື ຂັ້ນຕອນຂອງມັນເນາະ. ເຮົາເລີ່ມເຮັດ ເລີ່ມສ້າງ ເລີ່ມຈາກສູນດ້ວຍເຮົາເອງ ຖືວ່າດີທີ່ສຸດເນາະ. ສະນັ້ນຂໍເປັນກຳລັງໃຈໃຫ້ກັບນ້ອງໆ ຫຼື ເພື່ອນໆ ທີ່ຢາກສະຕາດອັບໃນເລື່ອງຂອງ YouTube ເນາະ ຢາກມີລາຍໄດ້ຈາກ YouTube. ຂ້ອຍບໍ່ໄດ້ໂຄສະນາໃຫ້ພວກເຈົ້າເຮັດ YouTube ເນາະ ແຕ່ຂ້ອຍເຫັນລາຍໄດ້ຫຼາຍໆຊ່ອງໃນໂລກນີ້ລະ ວ່າງ່າຍຊະ ທີ່ຂ້ອຍເປັນທີ່ປຶກສາ ຂ້ອຍແກ້ບັນຫາ ມັນໄດ້ເງິນແທ້ເນາະ. ເຮົາບໍ່ຈຳເປັນຕ້ອງຮຽນຈົບ ເຮົາບໍ່ຈຳເປັນຕ້ອງແບບເປັນຄົນເພີເຟັກເນາະ ແມ້ກະທັ່ງຄົນພິການເຂົາກໍສາມາດທີ່ຈະມີລາຍໄດ້. ສະນັ້ນຂ້ອຍຄິດວ່າ YouTube Facebook TikTok ຫຼື ແພລດຟອມອື່ນໆ ໃນຍຸກປັດຈຸບັນນີ້ ມັນສາມາດທີ່ຈະເຮັດເງິນໃຫ້ເຮົາໄດ້ເນາະ ພຽງແຕ່ວ່າເຮົາພະຍາຍາມເນາະ. ບໍ່ໝາຍຄວາມວ່າເຮົາເຮັດປຶບສອງສາມຄລິບ ຫຼື ເຮົາບໍ່ເຕັມທີ່ກັບມັນແລ້ວ ເຮົາຈະທໍ້ ອັນນີ້ເຮົາອາດຈະໄປໄດ້ຍາກເນາະ. ຄົນທີ່ເຂົາເຈົ້າປະສົບຜົນສຳເລັດ ຄົນທີ່ເຂົາເຈົ້າໄດ້ເງິນເປັນຮ້ອຍໆລ້ານຕໍ່ເດືອນ ວ່າງ່າຍໆຊະ ເຂົາເລີ່ມຈາກສູນ ແລະ ເຂົາເຮັດແທ້ທຳຈິງເນາະ ໃນແຕ່ລະມື້. ສະນັ້ນ ເງິນມັນຢູ່ໃນອາກາດ ຜູ້ໃດເຮັດໄດ້ ຜູ້ໃດມີວິທີ ຜູ້ໃດພະຍາຍາມ ຜູ້ນັ້ນໄດ້ເນາະ. ອັນນີ້ກໍຝາກໄວ້ເນາະ ກໍຂໍເປັນກຳລັງໃຈເນາະ ສຳລັບຄົນທີ່ເລີ່ມຕົ້ນ ຫຼື ຜູ້ໃດທີ່ສົນໃຈເນາະ ຢາກໃຫ້ຂ້າພະເຈົ້ານີ້ເປັນທີ່ປຶກສາເນາະ ຢາກສະຕາດອັບໃນເລື່ອງຂອງ YouTube ຢາກຂາຍຮູບພາບ ຢາກຂາຍວິດີໂອ ຕະຫຼອດຮອດຢາກສ້າງຕົວຕົນບົນອອນລາຍ ຂ້າພະເຈົ້າກະຍິນດີເນາະ. ຂ້າພະເຈົ້າອາດຈະຍັງບໍ່ທັນໄດ້ປະສົບຜົນສຳເລັດໃນໜ້າທີ່ການງານແຕ່ຢ່າງໃດ, ແຕ່ຂ້າພະເຈົ້າເຊື່ອວ່າທີ່ຢູ່ໃນທຸກມື້ນີ້ ລ້ວນແລ້ວແຕ່ອອນລາຍ ແລະ ຂ້າພະເຈົ້າບໍ່ໄດ້ຂາຍສິນຄ້າແມ້ແຕ່ກ່ອງດຽວເນາະ, ບໍ່ເຄີຍມີການຂາຍອອນລາຍ, ແຕ່ຂ້າພະເຈົ້າຂາຍຄວາມຮູ້ ແລະ ຫາເງິນອອນລາຍໂດຍຕົງ, ໄດ້ອອນລາຍໂດຍຕົງເນາະ, ດັ່ງທີ່ທຸກທ່ານຮູ້ ແລະ ເຫັນ ວ່າງ່າຍຊະເນາະ.